ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີຈ້າ. ຄລິບນີ້ກໍຊິພາ FC ໄປເລາະຕະຫຼາດແລງສະຫວັນນະເຂດເນາະພີ່ນ້ອງເນາະ. ເພາະວ່າອ້ນຊິໄປເລາະຫາຊື້ແນວກິນພີ່ນ້ອງ, ຊື້ປູຊື້ປາແຫຼະ, ຊື້ຂອງກິນອອກເມືອໄວ້ກິນຢູ່ເຊໂນເນາະພີ່ນ້ອງເນາະ. ອ້ນກໍໄປຕະຫຼາດ ໄປ ນ້ອງອໍໂຕ້ກໍໄປນຳພີ່ນ້ອງ, ບ່າວເຕ້ເນາະ, ສາມພໍ່ແມ່ລູກເຮົາ ໄປເລາະເບິ່ງແນວກິນ. ນ້ອງບອນເພິ່ນກໍຊິຢູ່ກັບນ້າບ່າວນ້າສາວ ແລ້ວກໍຢູ່ກັບທ້າວເຜີຍພີ່ນ້ອງ, ຫຼານຊາຍອ້ນເອງເນາະພີ່ນ້ອງເນາະ. ເພາະວ່າຂອງກິນໃນຕູ້ຢູ່ເຮືອນກໍມີພີ່ນ້ອງ, ມີຫົວໃຈເນາະພີ່ນ້ອງເນາະ 2 ໂລ, ແລ້ວກໍມີໝູ, ອ້ນຊື້ໝູໂລໜຶ່ງ, ແລ້ວກໍມີສົ້ມປາຕອງຫັ້ນແຫຼະເນາະ, ອ້ນຊື້ມາຂາຍ ແຕ່ວ່າມັນບໍ່ໄດ້ຂາຍ ເຮົາກໍກິນເນາະພີ່ນ້ອງເນາະ. ເປັນຜັກເປັນຫຍັງຫັ້ນແຫຼະທີ່ອ້ນຊື້ມາ, ອ້ນກໍຍັງບໍ່ໄດ້ເຮັດກິນ. ໃຫ້ຊຸມເພິ່ນພາກັນເຮັດສູ່ກັນກິນ, ທອດໄຂ່, ໄຂ່ກໍມີເນາະພີ່ນ້ອງເນາະ, ປາກໍມີ, ປາອ້ນຊື້ມາປີ້ງມັນນະ, ອ້ນກໍຍັງປີ້ງບໍ່ໄດ້ໝົດຍັງຢູ່, ໃຫ້ຊຸມເພິ່ນເຮັດສູ່ກັນກິນພີ່ນ້ອງເອີຍ. ອັນນີ້ກໍມາສະຫວັນນີ້ກໍມາກວດສຸຂະພາບ, ກໍເລີຍຍັງບໍ່ທັນໄດ້ກວດພີ່ນ້ອງ, ເປັນມື້ອື່ນຕອນເຊົ້າເນາະພີ່ນ້ອງ, ກວດສຸຂະພາບ. ອ້ນກໍເລີຍຊິພາ FC ໄປເລາະຕະຫຼາດແລງສະຫວັນນະເຂດພີ່ນ້ອງ, ໄປກັນເລີຍ. ເຮົາກໍມາຮອດຕະຫຼາດແລ້ວພີ່ນ້ອງ, ອໍໂຕ້ກໍມານຳ. ຄົນຫຼາຍໆເນາະເນາະ ຕະຫຼາດ. ໄປ ເຂົ້າໄປເລາະຕະຫຼາດນຳກັນພີ່ນ້ອງເອີຍ ວ່າຊິໄດ້ອີ່ຫຍັງເນາະ. ຮະ ເຫັດປວກແມ່ແຄງພີ່ນ້ອງເອີຍ, ເບິ່ງຕະຫຼາດ. ເອົາໄປເຕີມອັນນີ້ຄ່ະ. ຊື້ເຕົ້າຫູ້ກ່ອນບໍ່? ໄປຊື້ເຕົ້າຫູ້ກ່ອນບໍ່? ຮະ? ຫຼາກຫຼາຍ ແມ່ຂະໜົມ. ຊື້ນ້ຳ. ເຕົ້າຫູ້ຮ້ອນເລີຍ. ກິນອັນນີ້ແລ້ວກໍແລ້ວລະ, ບໍ່ກິນເຂົ້າມື້ແລງ. ເຕົ້າຫູ້ເປັນຕອນ ເຕົ້າຫູ້. ຮ້ອນ ຮ້ອນ ຮ້ອນ. ໃສ່ໂປຣຕີນແລ້ວກໍ ໂອ້ຍ 10,000 ມື້ກໍເຮັດວຽກໄດ້. ເປັນນ້ຳເຕົ້າຫູ້ເດ້ ເຮີກິນບໍ່? ກິນຕົວນີ້ ກິນເລີຍ. ງາດຳເດ້ນີ້. ເອົາເລື່ອງລ້ຽງລູກລ້ຽງຫຼານໄປຂ້າງໆ. ເອົາເລາະທາງໃດບໍ່? ໃຫ້ເຂົາກໍບໍ່ລ້ຽງ ລ້ຽງໂຕເຂົາເອງ. ມາ ລວກນ້ຳຫວານກໍມີ. ຂີ່ເລາະເບິ່ງອາຫານການກິນ. ເລາະ ຄົນກໍຫຼາຍໆເນາະ. ຄົນຫຼາຍເດ້ພີ່ນ້ອງເອີຍ, ຕະຫຼາດແລງສະຫວັນນະເຂດນີ້, ຕະຫຼາດແລງສະຫວັນນະເຂດ ຄົນຫຼາຍໆ. ເຫັດຕົ້ມປາ ແນວຢູ່ແນວກິນຫຼາຍ, ປານ້ຳຂອງ. ຊິຊື້ຢູ່ພີ່ນ້ອງ, ປາຊື້ມາໄວ້ ຈັກໂລເທົ່າໃດເນາະເນາະ. ປີ້ງມາທອດເລີຍ ຈັກໂລເທົ່າໃດເນາະ. ວກິນຫຼາຍ ແນວກິນນະ. ອັນນີ້ໜໍ່ ອັນນີ້ໜໍ່. ເຮົາໂອນໄປເບິດແລ້ວເດ້. ນັບອີກນະ 15,000 ລູກ 15,000 ຂາຍເລີຍນະ 15,000 ກີບ ຂາຍເລີຍແລ້ວ. ກໍເຮີ້ຍ ເຫັດປວກ ກໍເຫັດໃຫຍ່ເນາະ ເຫັດປວກ. ວ້າຍ ກົບອັນນີ້ ລູກ ກົບອັນນີ້ ກົບນ້ອຍ. ເດີ ຂະໜົມແໜບເດີ ແໜບເດີ ຢາດີໄອຄ່ະ. ສຸກ ຫຼາຍດີເນາະ ຫຼາຍ. ແວ່ຊື້ປະ. ຊື້ປາທູບໍ່ເຮີ້ຍ ຊື້ອີ່ຫຍັງ? ປາທູມີຢູ່ທາງຕົວນັ້ນ ປາທູເນາະ. ບໍ່ແມ່ນໝີ່ ກິນໝີ່ບໍ່? ໂອ້ ໝາກຖົ່ວລຽນເຮີ້ຍ ເອົາເມືອໃຫ້ລູກບໍ່? ເອົາໝີ່ຖົງໜຶ່ງກໍໄດ້ໃຫ້ລູກ. ໂອ້ ໄປໆ ເອົາຕົວນີ້ບໍ່ໄດ້ ບໍ່ໄດ້ເລີຍ ເອົາຂຶ້ນ. ຫຼາຍດີກັນ ປາ ປາເດີ ປາເດີ. ມະນາວບໍ່? ເປັນປາທູ ເປັນເຢັນ ເປັນປີ້ງ ກິນປາເອົາຫຼາຍ ເຄີຍກິນບໍ່ເຮີ້ຍ ອົ່ວນີ້? ເອົາບໍ່? ອົ່ວແຊບ ເອົາບໍ່? ຊື້ຈັກ 10 ເອົາ 10 ພັນ ອົ່ວ. ເອົາໄດ້ ເອົາ 30 ກໍໄດ້. 30. ເລາະຕໍ່ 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 ຫາຊື້ປາພຸ້ນ. ຂ້ອຍຊິລອຍເລ່ນ ລອຍຄາເລີຍ. ຂ້ອຍອາບນ້ຳກ່ອນເດີ ບໍ່ໄຫວເດີ ແຂນຂ້ອຍນະ. ເຫັດປວກ. ພໍ້ສາວໝວຍ ມາຊື້ຫຍັງ? ວ່າຊິຊື້ເຄື່ອງມາເຮັດກິນກິນ. ເຈົ້າບໍ່ໄດ້ມາຊື້ເລີຍບໍ່? ເຮົາມາຕວດ ເຮົາມາກວດຫົວໃຈ. ເປັນຈັ່ງໃດ? ຍັງມື້ອື່ນພຸ້ນ ຜົນອອກນະ ເຈົ້ານອນຢູ່ ບໍ່ແມ່ນວ່າມື້ອື່ນຜົນອອກ ເພິ່ນໃຫ້ມາແຕ່ເຊົ້າມາກວດຫາ ເຮົາພັດຄ່ຳແລ້ວ ອັນນັ້ນຕອນແລງນະຈຶ່ງມາວ່າຊີ້ນະ. ນອນຢູ່ບໍ່? ນອນຢູ່ເຮືອນຍ່າເດ້ ມື້ອື່ນກະອັນນັ້ນແຫຼະ. ເອົາ ພໍດີມາພໍ້ ມາກັບໃຜ? ມາຜູ້ດຽວ ສາຍດຽວສາຍສິນ. ຕ້ອງຊື້ເຄື່ອງຫຼາຍເດີພີ່ນ້ອງເອີຍ ສາວໝວຍ. ຊິໄປອັນນັ້ນ ຊື້ອັນນັ້ນ ຊີ້ນດາດໂລ. ໂອເຄ ໄປຊື້ປາກ່ອນ. ພໍ້ສາວໝວຍພໍດີເນາະພີ່ນ້ອງເນາະ. ແມ່ແຄງກໍຫຼາຍໆ ພີ່ນ້ອງ ງາມ. ໄປເຮີ້ຍ ຍ່າງໄປພຸ້ນ. ເພິ່ນເນາະ ຂ້ອຍເຫັນເຂົາເຈົ້າຊື້ອັນເຫັດປວກຫຼາຍໆ. ທາງເຮົາເດ້ ເຮົາຍັງບໍ່ອອກ ທາງເຮົາຍັງບໍ່ອອກພີ່ນ້ອງ ຍັງຈຸ້ມໆຢູ່ເລີຍ ສາວປາກສະອອນ. ປາຕອງເນາະ. ຕົວຢາກບໍ່? ເປັນແນວເຢັນໆ ຫວານ ໆ ພາ FC ມາເລາະໂດຍສະເພາະເລີຍເດ້ພີ່ນ້ອງ. ມາເລາະເບິ່ງຕະຫຼາດ ຂອງກິນຫຼາຍໆ ຄົນກໍຫຼາຍເນາະ. ປາແດກນະ ປາແດກໄວ້ໃສ່ແກງຫຍັງບໍ່? ບໍ່ ບໍ່ ຊື້ເຊໂນເອົາ. ຄືເລາະມາທາງພີ້ນະ ໄກ່ ເປັດ ໂຊນ. ເອົາປານິນບໍ່? ເທົ່າໃດລະ? ມາ ອອກມາກ່ອນເຮີ້ຍ. ເດີ ປາທູ. ຢາກຊື້ປາທູ. ໂລເທົ່າໃດປາທູ? ໂລ 50. ໂລ 50. ໂລ 50. ເຊໂນແບບໂລ ເຊໂນໂລ 45. 45 ກໍໄດ້ບໍ່? ຮະ? ເອົາໂລໜຶ່ງ. ຮອດແລ້ວບໍ່ຈັກ. ປາທູ ກິນປາທູແຫຼະ. ປາທູນີ້ແຫຼະ ພໍໄດ້ ມັນຫຼາຍໂຕ. ກໍເລີຍ ມັນກໍມີສຸຂະພາບ ເຮົາກິນນັ້ນແຫຼະ ມັນກິນເນື້ອກິນຫຍັງຫຼາຍກໍດີ. ພໍສະໝວຍກິນນີ້. ທຳໄມອ່ະ? ໂຕກິນກັນບໍ່? ເອົາຫຍັງອີກວະ? ປານິນບໍ່ ປານິນ. ຊື້ປານິນໂລໜຶ່ງເນາະ. ຫຼືວ່າໄປຊື້ເຊໂນບໍ່? ເຊໂນກະໂລ 50 ໂຕເຊໂນໂລ 60 ເດ້. ເອີ ໂລ 45. ໂຕໂລໂຕນີ້ ຕາຍ. ເປັນປາເປັນ ມັນຊິໂຕບໍ່ດີກໍຕາຍ. ມັນຕອກນ້ຳ. ເອົາໂຕດຽວແຫຼະ. ເອົາໂຕນັ້ນແຫຼະ. ໂລ 3 ໂລເຄິ່ງ ໂລຈະ 60 ກໍໄດ້. ເທົ່າໃດ? 60. ຂົ້ວບໍ່ໄດ້ບໍ່? ຂົ້ວຕັດຕອນແລ້ວຕົ້ມ. ຂົ້ວຕັດຕອນ. ຂົ້ວຕັດຕອນຕົ້ມ. ຢູ່ຕະຫຼາດນີ້ພີ່ນ້ອງ ເວລາເຮົາຊື້ປານະ ເຮົາຢາກໄດ້ ໃຫ້ເພິ່ນຂົ້ວໃຫ້ ເພິ່ນຂົ້ວໃຫ້ ມີແຕ່ວ່າເຮົາຢາກໄດ້ແບບໃດ ຢາກໄດ້ແບບວ່າກ້ອຍບໍ່ ຫຼືວ່າຕົ້ມບໍ່ເນາະ ຫຼືວ່າເອົາແຕ່ບີອອກ ເອົາແຕ່ອັນນັ້ນອອກບໍ່ ເພິ່ນກໍເຮັດໃຫ້ເດີພີ່ນ້ອງເດີ. ຊື້ແລ້ວ ຊື້ມ້ຽນແລ້ວ ມ້ຽນໃຫ້ອ້າຍນ້ອງແລ້ວ. ເອີ ໄວ້ໃຫ້ອ້າຍນ້ອງກິນ. ໂອ້ ເອົາອີກ ເອົາໂຕດຽວແຫຼະເນາະ ປາທູອີກເດ້. ເອີ ເມືອ ໃສ່ຕູ້ເຢັນໄວ້ ຊື້ໃສ່ຕູ້ເຢັນ. 60 ຕື່ມອີກ 10 ພັນ ວ່າພີ່ນ້ອງເພິ່ນຊິຂົ້ວໃຫ້ເຮົາ ມີແຕ່ເຮົາສັ່ງເພິ່ນວ່າ ເອີ ຂົ້ວຕົ້ມເພິ່ນກໍຊິຕັດເປັນຕອນໃຫ້ ຂົ້ວກ້ອຍເພິ່ນກໍຊິແຜ່ອອກ ແຜ່ຊີ້ນອອກມາໃຫ້. ຄົນຫຼາຍຕານ ຄົນຫຼາຍ ຄົນຫຼາຍ ແມ່ຄ້າກໍຫຼາຍ ຄົນຊື້ກໍຫຼາຍ. ເຈົ້າຄົນຫວຽດບໍ່? ແຕ່ຄືຄົນຫວຽດເນາະ. ເອີ ຄົນຫວຽດ ວ່າເຈົ້າກຸ້ມໂຄວິດ. ເປັນຄົນນ້ອຍໆ ຂາວໆ ຢາກຄື ເທື່ອນີ້ປາຂອງຂຶ້ນຫຼາຍເດ້ເນາະ. ແມ່ນແຫຼະ ກະໂລໜຶ່ງ 35 ໂລໜຶ່ງ. ປາແດງ ປາສະກະ. ເອີ ປາປີ້ງ ປາປາງ. ປາເພຍຈັກໂລເທົ່າໃດບໍ່ໄດ້. ເອີ ເອົາເດີ ຂ້ອຍຊິພາລູກໄປນັ່ງຖ່າຍຢູ່ລົດເດີ ປວດແຂນແຫຼະ. ກ່ອນພີ່ນ້ອງ ເອົານີ້ກ່ອນ ໄດ້ ໜໍ່. ໄປ ໄປ ອອກ ອອກ ອອກ. ເລີ່ມຊິງແລ້ວ. ຂີ້ມັນກໍເອົາເດີ ຫາກເອົາແຕ່ບ້ຽວ. ຕັດຕອນນີ້ກໍ ຕັດຕອນ ຂີ້ເອົາ. ເອົາແຕ່ບີມັນອອກ. ຕົວນີ້ຈະວ່າກ້ອຍ ກ້ອຍ ເຮັດກ້ອຍ. ຕັດຕອນ. ເຫັດອັນນີ້ໂລໜຶ່ງ 280,000 300,000 ບໍ່ພາກິນຫຍັງແພງ ຮອບໜ້າກິນແສນປາຍ ນີ້ແຫຼະ ກິນຫຼາຍປີນີ້. ເຫັດປວກກໍຫຼາຍເນາະ. ຫຼາຍ ໂລໜຶ່ງ 280,000 ແຕ່ວ່າໄດ້ຂາຍໄດ້ແຖວນີ້ແຫຼະ ແຖວນີ້ເຂົາບໍ່ມາ ແພງເນາະ. ຄົນມີເງິນເຂົາຊື້ກິນດອກ. ເຂົາໄດ້ຂາຍນີ້ແຫຼະ ເບິດເລີຍແຫຼະ. ວານນີ້ 350,000. ບໍ່ ໂອ້ ຂາຍດີເນາະ. ບໍ່ເຊກັບອອໂຕ້ເນາະ ອອກກ່ອນລະ ກອກລະ. ອອໂຕ້ກວກ ກວກ ວັບ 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 ຈະກວກອີ່ຫຍັງເນາະ. ພໍ້ສະໝວຍອີກແລ້ວພີ່ນ້ອງ. ແມ່ນຫຍັງເຮີ້ຍ? ຊຶ່ງນັດບໍ່? ຊຶ່ງນັດບໍ່? ເຫັດປວກ ໂລເທົ່າໃດບໍ່ເຫັດປວກ? 26. ອ້າຍຄິວ ເອີ້ນນ້ອງລົງມາໜ້ອຍໄໝ? ມີເກີບ ລືມເກີບ. ຢ່າດື້ ຢ່າດື້ລູກ ຢ່າດື້ ຢ່າດື້. ເອົາລົງ ລົງມາໜ້ອຍໄໝ? ບອນຢູ່ໃສ? ບອນຢູ່ນຳນ້າບ່າວມັນຢູ່ສະຫວັນ. ຊື້ເຫັດປວກບໍ່? ບໍ່ ຢາກຖາມເບິ່ງ. 26. 26. ໝາກນັດເນາະ ຖົງເທົ່າໃດເຮີ້ຍ? ເຮີ້ຍ ໝາກນັດນີ້. ສອງໜ່ວຍມາຊອດ. ຂາຍໄດ້ໝາກນັດນີ້. ໂອ້ ຄົນຫຼາຍ ລົດຫຼາຍຂະໜາດເລີຍພີ່ນ້ອງເອີຍ. ສະໝວຍໄປຖາມເບິ່ງເຫັດປວກ ຄົນຫຼາຍໆ ພີ່ນ້ອງເອີຍ. ເອົ້າ ຄລິບນີ້ກໍລາໄປກ່ອນເດີພີ່ນ້ອງ ພໍ້ກັນຄລິບໜ້າຈ້າພີ່ນ້ອງ. ສະບາຍດີພີ່ນ້ອງ.